ໄປເບິ່ງຄວາມເຄື່ອນໄຫວຂອງທີມຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານ WG ນາຄາເນາະ ສະໂມສອນບານເຕະເຍົາວະຊົນລາວເຮົາເນາະ ທີ່ວ່າໄດ້ໄປແຂ່ງຂັນຢູ່ທີ່ປະເທດສະເປນ ໃນລາຍການ TR Promises ສຳລັບມື້ນີ້ເນາະ 3 ພຶດສະພາ 2025 ມີນັດລົງແຂ່ງຂັນຕົວຈິງເນາະ ຈະລົງແຂ່ງຂັນເຖິງສີ່ນັດດ້ວຍກັນເນາະ ຈະເລີ່ມຕັ້ງແຕ່ເວລາ 15 ໂມງ 10 ນາທີເປັນຕົ້ນໄປນະ ແອັດຈະພະຍາຍາມຖ່າຍທອດສົດໃຫ້ເບິ່ງກັນແລ້ວກັນເນາະ. ເຊິ່ງວ່າກ່ອນຂັນຈະເລີ່ມຕົ້ນຂຶ້ນ ເຮົາໄປເບິ່ງນັດອຸ່ນເຄື່ອງມື້ວານນີ້ນະ ແລ້ວກໍໄປເບິ່ງຕາຕະລາງການແຂ່ງຂັນເນາະ ໄປເບິ່ງລະອຽດກັນຕື່ມເນາະ. ດຽວໄປເລີ່ມຕົ້ນກັນທີ່ການອຸ່ນເຄື່ອງມື້ວານນີ້ກັນກ່ອນເນາະ. ມື້ວານນີ້ກໍໄດ້ລົງສະໜາມອຸ່ນເຄື່ອງສອງນັດນະ ພົບກັບທາງດ້ານທີມຈາກໂປແລນ ແລະກໍທີມຈາກເດນມາກນະ. ສ່ວນນັດທຳອິດໃນການອຸ່ນເຄື່ອງມື້ວານນີ້ນະ ກໍພົບກັບທາງດ້ານວິສດາ ຄາຄຣອບນະ ເປັນທີມຈາກປະເທດໂປແລນນະ. ຜ່ານການແຂ່ງຂັນກໍປາກົດວ່າເປັນທາງດ້ານ WG ນາຄານະ ຄຸມເກມໄດ້ເໜືອກວ່າ ເປັນປະຕູທີສອງຂອງ WG ໄດ້ເຖິງສີ່ໜ່ວຍ ເອົາຊະນະໄປ 4-1 ເນາະ. ເຊິ່ງວ່ານັກເຕະທີ່ຍິງປະຕູໄດ້ຈະມີທາງດ້ານແຟງສອງປະຕູ ແລະກະຄິວສອງປະຕູນະ. ເຊິ່ງວ່ານັກເຕະຄົນອື່ນທີ່ວ່າແອັດຊິດໄດ້ກໍຈະມີອະນຸສັກ ວິໄລກຸນເນາະ ເບີ 10 ຫົວໜ້າທີມເນາະ ນັກເຕະທີ່ນ້ອຍສຸດໃນທີມເນາະ ແອັດຊິດໃຫ້ກັບເພື່ອນທີມໄປສອງປະຕູ ແຕ່ວ່ານັດນີ້ເພິ່ນບໍ່ຍິງເນາະ ເພິ່ນກໍແອັດຊິດໄປ. ສ່ວນວ່ານັດທີສອງຂອງການອຸ່ນເຄື່ອງເນາະ ຈະພົບກັບທາງດ້ານທີມຈາກປະເທດເດນມາກ ເປັນທາງດ້ານເຈນຄອບ FC ເນາະ ທີມຈາກປະເທດເດນມາກນະ. ການອັນນີ້ກໍສູສີກັນເນາະ ທີມ WG ນາຄາຂຶ້ນນຳກ່ອນ 1-0 ກ່ອນຈະຖືກຕີສະເໝີເປັນ 1-1 ກ່ອນທີ່ວ່າທາງດ້ານ WG ນາຄາແຊງມາເປັນ 2-1 ກ່ອນຈະຖືກຕີສະເໝີອີກ 2-2 ແຕ່ວ່າສຸດທ້າຍນະ ເປັນທາງດ້ານ WG ເອົາຊະນະໄປ 4-2 ນະ. ເຊິ່ງວ່ານັດນີ້ກໍມີນັກເຕະທີ່ຍິງປະຕູໄດ້ຈະເປັນທາງດ້ານຄິວ 11 ນະ ແລ້ວກໍອີກສອງສາມຄົນນະ ແອັດກໍບໍ່ຈື່ ເພາະມື້ນັ້ນແມ່ນການໄລຟ໌ສົດແມ່ນລະບົບມີບັນຫານະ ໄລຟ໌ສົດບໍ່ໄດ້ນະ. ກໍປະມານນີ້ ກໍຖ້າເບິ່ງເນາະ ໃນມື້ນີ້ເນາະ ຈະມີການຂັນສີ່ນັດ. ດຽວເຮົາໄປເບິ່ງຕາຕະລາງການຂັນໃນມື້ນີ້ເນາະ 3 ພຶດສະພາ 2025 ເປັນການຂັນໃນຮອບແບ່ງກຸ່ມ ກຸ່ມ A ລາຍການ TR Promises 2025 ຢູ່ທີ່ແຄວ້ນບາເຊໂລນາ ປະເທດສະເປນ. ກໍຖືວ່າໜ້າສົນໃຈດີເນາະ ໂດຍສະເພາະແມ່ນນັດທຳອິດເນາະ ຈະພົບກັບທາງດ້ານແອັດເລຕິໂກ ມາດຣິດເນາະ ທີມຍັກໃຫຍ່ໃນປະເທດສະເປນເນາະ. ຫຼາຍຄົນກໍອາດຈະຮູ້ກັນລະ ທີມນີ້ນະ ດັງອີ່ຫຼີເນາະ ແອັດເລຕິໂກ ມາດຣິດ ເປັນເຕັງສີ່ເນາະ ປີກາຍມັນຜ່ານເຂົ້າຮອບສີ່ທີມສຸດທ້າຍນະ. ເຊິ່ງວ່າຈະແຂ່ງຂັນໃນເວລາ 15 ໂມງ 10 ນາທີ ຕາມເວລາໃນປະເທດລາວເຮົາເນາະ. ແອັດຈະ ເປັນປະຕູທີສອງຂອງ WG ໃຫ້ເບິ່ງກັນເລີຍເນາະ ຖ້າຕິດຕາມກັນແລ້ວ ຖ້າຜ່ານນັດນີ້ໄດ້ ໂອກາດເຂົ້າຮອບມັນມີສູງເນາະ. ຖ້າວ່າຊະນະແອັດເລຕິໂກ ມາດຣິດໄດ້ນະ ຖ້າວ່າຊະນະຫຼືສະເໝີເນາະ ໂອກາດເຂົ້າຮອບມັນສົດໃສກັນເລີຍ. ຖ້າເບິ່ງນັດນີ້ສຳຄັນອີ່ຫຼີເນາະ ນັດທຳອິດ. ສ່ວນວ່ານັດທີສອງຈະພົບກັບທາງດ້ານສະໂມສອນຈາກສະເປນເຊັ່ນດຽວກັນເນາະ ຈະເປັນທາງດ້ານແອັດເລຕິກ ເຊເກຣນະ ກໍເປັນທີມໜຶ່ງທີ່ໜ້າສົນໃຈນະ. ທີມສະເປນມັນມາດີທຸກທີມເລີຍ.